ທບວ່າເກືອບແຈ້ງ ຮອດທາງໃຫຍ່ນະພີ່ນ້ອງເອີຍ ແລະ ຄິດວ່າຈະກັບເມືອຮອດເຊໂນເລີຍ ແລະ ມັນບໍ່ໄຫວພີ່ນ້ອງເອີຍ ປ່ຽນກັນຂັບ ແລ້ວພາຍຸຝົນຕົກອີກເນາະ. ເອົ້າ ພີ່ນ້ອງເອີຍ ກະມາແບບກະທັນຫັນເນາະ ກໍຄືເຮົາເວົ້າກັນໄວ້ແຫຼະ ວ່າໄປເອົາເຄື່ອງໃຫ້ທາງໜ່ວຍກູ້ໄພເພິ່ນ ແລ້ວກະຊິໄດ້ເບິ່ງນຳເພິ່ນຈັກເລັກຈັກໜ້ອຍ ຈັກມື້ຈັກໃດກໍແມ່ນພາກັນກັບມາ ເພາະວ່າເພິ່ນກໍມີຫຼາຍໜ່ວຍງານເນາະພີ່ນ້ອງເອີຍ ຫຼາຍໜ່ວຍງານ ຫຼາຍພາກສ່ວນທີ່ຍື່ນມືເຂົ້າໄປຊ່ອຍພີ່ນ້ອງເອີຍ. ຄືເຮົາຢູ່ກະອາດຈະຊ່ອຍໄດ້ຢູ່ ແຕ່ກະບໍ່ຫຼາຍເນາະພີ່ນ້ອງເອີຍ ອາດຈະຊ່ອຍໄດ້ຢູ່ ແລ້ວກະໜຶ່ງມາ ສອງມາກະມີເຫດຈຳເປັນ ທາງບ່າວຕຽງກໍແມ່ນຊິເດີນທາງລົງລາວໃຕ້ເນາະພີ່ນ້ອງເອີຍ ກໍຄືຊິລົງໄປງານແຕ່ງທາງບ່າວຕູນ ແລະ ນ້ອງບອງ ພີ່ນ້ອງເອີຍ. ສ່ວນບ່າວຍາວກໍຄືພໍ່ເຖົ້າພີ່ນ້ອງເອີຍເນາະ ທາງພໍ່ເຖົ້າເພິ່ນບໍ່ສຳບາຍ ກໍທີ່ເຂົ້າໂຮງໝໍຫັ້ນແຫຼະພີ່ນ້ອງເອີຍເນາະ ຄືພີ່ນ້ອງຮູ້ຫັ້ນແຫຼະ. ບ່າວຕຽງ ມື້ນັ້ນກໍຄືທາງບ່າວຍາວກັບມາ ໂອ້ໂທ້ ໂທດເລີຍອັນນີ້ ຍັງຂະໜົມປັງ ເນາະ ເອົານົມມາຫ້ວຍບ່າວຍາວ ນົມຫວານຂົ້ນໃສ່ເລີຍບໍ່? ຮະ? ທັງຫຍາບທັງເນົ່າແລ້ວຂ້ອຍວ່າ. ເອົ້າ ຖິ້ມໄດ້ບໍ່ເຮີ້ຍນະ? ຄົນເສີບເມືອບໍ່? ໄປ ເມືອ. ອ້າຍຖິ້ມໄປກາງທາງບໍ່ນີ້? ຮະ? ຖິ້ມໄປກາງທາງເລີຍ. ຖິ້ມນ້ອງໄວ້ກາງທາງ ຖິ້ມມັນ ເອົາເມືອແຕ່ຕົວກັບຫົວໃຈພໍ ຖິ້ມເກີບໄວ້ເລີຍເນາະ. ບາຍບາຍ ບາຍບາຍ. ເອົາ ພີ່ນ້ອງເນາະ ທັກທາຍ ກາບສະບາຍດີເດີພໍ່ແມ່ພີ່ນ້ອງ ສະບາຍດີກັນເບິດຄູ່ສູ່ຄົນເນາະ ພີ່ນ້ອງເອີຍ. ເປີດພາບເປີດບັນຍາກາດມາກະຫຼາຍຜູ້ຫຼາຍຄົນກໍຄືຊິຕົກອົກຕົກໃຈເນາະ ເພາະວ່າທັງບ່າວຍາວ ພີ່ນ້ອງເອີຍ ແລະ ທັງບ່າວຕຽງເນາະ ແລະ ນ້ອງນິວ ເດີນທາງແບບກັບໄວແບບກະທັນຫັນ ພີ່ນ້ອງເອີຍເນາະ ບໍ່ໄດ້ນັດ ຫຼືວ່າບໍ່ໄດ້ບອກລ່ວງໜ້າເລີຍ ກັບແບບສາຍຟ້າແລບ ພີ່ນ້ອງເອີຍເນາະ. ເນື່ອງຈາກວ່າພາລະກິດກໍຄືພວກເຮົາເວົ້າກັນໄວ້ແຫຼະ ພີ່ນ້ອງເອີຍເນາະ ກະຕອນແລກກະຄືເວົ້າກັນໄວ້ແຫຼະວ່າໄປທຳພາລະກິດລຸລ່ວງມອບເຄື່ອງມອບຂອງໃຫ້ທາງໜ່ວຍກູ້ໄພເພິ່ນເນາະ ໄດ້ຢູ່ໄດ້ກິນໄດ້ຢາກແນວຂອງໄດ້ຈຳເປັນ ແຕ່ວ່າເຮົາຢູ່ ແລ້ວກະຢູ່ນອນຄືນໜຶ່ງເນາະ ພີ່ນ້ອງເອີຍ ກັບມື້ໜຶ່ງ ເມື່ອວານນີ້ ແລ້ວກະແມ່ນອອກມາເມື່ອຄືນນີ້ເລີຍ ພີ່ນ້ອງເອີຍເນາະ. ອອກມາກະປະມານ ຂັບລົດມາກະແທບວ່າເກືອບແຈ້ງ ຮອດທາງໃຫຍ່ນະ ພີ່ນ້ອງເອີຍ ແລະ ຄິດວ່າຈະກັບເມືອຮອດເຊໂນເລີຍ ແລ້ວມັນບໍ່ໄຫວ ພີ່ນ້ອງເອີຍ ປ່ຽນກັນຂັບ ແລ້ວພາຍຸຝົນຕົກອີກເນາະ. ເອົ້າ ພີ່ນ້ອງເອີຍ ກະ ມາແບບກະທັນຫັນເນາະ ກໍຄືເຮົາເວົ້າກັນໄວ້ແຫຼະ ວ່າໄປເອົາເຄື່ອງໃຫ້ທາງໜ່ວຍກູ້ໄພເພິ່ນ ແລ້ວກະຊິໄດ້ເບິ່ງນຳເພິ່ນຈັກເລັກຈັກໜ້ອຍ ຈັກມື້ຈັກໃດກໍແມ່ນພາກັນກັບມາ ເພາະວ່າເພິ່ນກໍມີຫຼາຍໜ່ວຍງານເນາະ ພີ່ນ້ອງເອີຍ ຫຼາຍໜ່ວຍງານ ຫຼາຍພາກສ່ວນທີ່ຍື່ນມືເຂົ້າໄປຊ່ອຍ ພີ່ນ້ອງເອີຍ. ຄືເຮົາຢູ່ກະອາດຈະຊ່ອຍໄດ້ຢູ່ ແຕ່ກະບໍ່ຫຼາຍເນາະ ພີ່ນ້ອງເອີຍ ອາດຈະຊ່ອຍໄດ້ຢູ່ ແລ້ວກະໜຶ່ງມາ ສອງມາກະມີເຫດຈຳເປັນ ທາງບ່າວຕຽງກະແມ່ນຊິເດີນທາງລົງລາວໃຕ້ເນາະ ພີ່ນ້ອງເອີຍ ກໍຄືຊິລົງໄປງານແຕ່ງທາງບ່າວຕູນ ແລະ ນ້ອງບອງ ພີ່ນ້ອງເອີຍ. ສ່ວນບ່າວຍາວກໍຄືພໍ່ເຖົ້າ ພີ່ນ້ອງເອີຍເນາະ ທາງພໍ່ເຖົ້າເພິ່ນບໍ່ສຳບາຍ ກະທີ່ເຂົ້າໂຮງໝໍຫັ້ນແຫຼະ ພີ່ນ້ອງເອີຍເນາະ. ຄືພີ່ນ້ອງຮູ້ແຫຼະ ມື້ນັ້ນກໍຄືທາງບ່າວຍາວກັບມາຈາກໂຮງໝໍ ບ່າວຍາວກັບມາຈາກບ້ານ ແຂະ ມັນອອກບໍ່ໄດ້ເນາະ. ເອົາ ພີ່ນ້ອງ ຂັດໜ້ອຍໜຶ່ງ ພໍດີທາງ ເພິ່ນເອີ້ນຫຍັງເກາະ ຈິງ ໂອ້ຍ ຫຍັງເກາະ ອັນນັ້ນນະ ພີ່ນ້ອງ ກັບເກະ ພີ່ນ້ອງເອີຍ ມັນເຂົ້າໄປໃນອັນດູດອາກາດ ພີ່ນ້ອງ ຕົກອົກຕົກໃຈເບິດກີ້ນີ້ເນາະ. ຕຸກແກ ມັນອອກບໍ່ໄດ້ ດຽວປິດອັນຊ່ອງລົມໃຫ້ມັນກ່ອນ ພີ່ນ້ອງເອີຍ. ໂອ້ຍ ເອົ້າ ເມື່ອກີ້ນີ້ເວົ້າໄປຮອດໃສແລ້ວ ພີ່ນ້ອງ? ກໍຄື ພໍຍາວຂຶ້ນມາປຶບ ກໍແມ່ນທາງພໍ່ເຖົ້າກໍບໍ່ສະບາຍ ເຂົ້າໂຮງໝໍເນາະ. ຕອນນີ້ກໍຍັງຢູ່ໂຮງໝໍຢູ່ ພີ່ນ້ອງເອີຍ. ແລ້ວກະມາເບິ່ງຕົວຈິງນຳກັນ ພີ່ນ້ອງ ວ່າອາການລາວແນວໃດ. ຮູ້ແຕ່ວ່າໜັກເຕີບເນາະ ພີ່ນ້ອງເອີຍ. ຄືທາງສາວແພງວ່າ ເວລາລາວຍ່ຽວ ລາວເຈັບຫັ້ນນະ ພີ່ນ້ອງ ລາວເຈັບທ້ອງ. ກໍເປັນຮອບກ່ອນໆນະບໍ່ໄດ້ເຈັບເນາະ ເປັນຮອບນີ້ນະແມ່ນເຈັບ ພີ່ນ້ອງເອີຍ. ເອົ້າ ກະປະມານນັ້ນແຫຼະ ພີ່ນ້ອງເອີຍເນາະ. ກະໜຶ່ງຄືເດີນທາງແບບສາຍຟ້າແລບ ພີ່ນ້ອງ ບໍ່ໄດ້ບອກບໍ່ໄດ້ກ່າວ. ພີ່ນ້ອງກໍຄືຊິເຫັນທາງໃນຄລິບທີ່ແຈ້ງເມື່ອຄືນນີ້ເນາະ ໃນຄລິບໃນການເດີນທາງທາງບ່າວຕຽງລົງມື້ເຊົ້ານີ້ ພີ່ນ້ອງເອີຍເນາະ. ເອົ້າ ມາອັບເດດເບິ່ງອາການລ່າສຸດທາງຝົນຟ້າອາກາດເນາະ. ເມື່ອຄືນນີ້ກໍ ປາດໂທ້ ພີ່ນ້ອງເອີຍ ຕົກເບິດຄືນເນາະ ຕົກແຮງພ້ອມ ແລ້ວກໍຕົກແບບ ໜ້າຊິຕົກເບິດທັງປະເທດ ບໍ່ຮູ້ວ່າແນວໃດ ພີ່ນ້ອງເອີຍເນາະ. ແລ້ວກະເບິ່ງອັບເດດອາການລ່າສຸດນີ້ກໍແມ່ນ ຄືວ່າທາງເມືອງລ່ອງແຈ້ງກະຕົກແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ເອົ້າ ເບິ່ງກ່ອນ ພີ່ນ້ອງເອີຍ ຕອນທີ່ທາງບ່າວຍາວເດີນທາງອອກມາກະ ທາງເຈົ້າໜ້າທີ່ໜ່ວຍກູ້ໄພເພິ່ນກະກຳລັງເລັ່ງສູບນ້ຳອອກ ພີ່ນ້ອງເອີຍເນາະ. ດຽວບ່າວຍາວເບິ່ງກ່ອນ. ແບມື ແບມື. ຍັງບໍ່ມີການເຄື່ອນໄຫວຫຍັງເນາະ ພີ່ນ້ອງເອີຍ. ມີແຕ່ຄລິບ ແຕ່ທາງອ້າຍປອນເພິ່ນກໍແມ່ນ ເພິ່ນຕວດສະພາບຮ່າງກາຍເນາະ ລ່າສຸດເມື່ອຄືນນີ້ ພີ່ນ້ອງເອີຍ ໃຫ້ທາງພະຍາບານຕວດສະພາບຮ່າງກາຍ. ແບມື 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 ປ່ອຍເລີຍ ໄມ່ເກັ່ງ. ອຸ້ຍ ຫຼຸດ. ແລ້ວກໍເຫັນທາງເຈ້ໜອມເນາະ ແບບບ່ອນທີ່ອັນນັ້ນ ໂອ້ຍ ໂພສລ່າສຸດຄືວ່າ ຜູ້ປີຫາ ຝົນຟ້າອາກາດຈະຕົກວ່າຊັ້ນນະ ແມ່ນບໍ່ ເພາະເມື່ອຄືນນີ້ຝົນຕົກແຮງພີ່ນ້ອງ. ເອົ້າ ນີ້ແຫຼະກະຂໍໃຫ້ທາງພໍ່ແມ່ພີ່ນ້ອງໜ່ວຍກູ້ໄພ ແລະ ຜູ້ທີ່ຕິດໃນຖ້ຳເຈັດຊີວິດນັ້ນ ອອກມາຢ່າງປອດໄພເນາະພີ່ນ້ອງເອີຍ. ຕອນນີ້ກໍຄືລ່າສຸດກໍຄືຕາມຂ່າວແຫຼະພີ່ນ້ອງເອີຍເນາະ. ພົບຫ້າຄົນເນາະ. ມື້ກ່ອນນັ້ນກະ ພໍ່ຍາວກໍບໍ່ເຂົ້າໃຈຄືກັນວ່າເພິ່ນຄືປ່ອຍຂ່າວມາແບບຊັ້ນພີ່ນ້ອງເອີຍເນາະ ວ່າພໍ້ເຈັດຄົນ ແລ້ວບັດພໍ້ຫ້າຄົນພີ່ນ້ອງເອີຍ. ຈັກແບບໃດ ເພາະວ່າອັນນັ້ນກໍເປັນທາງອັນຊາວບ້ານເພິ່ນເອງນັ້ນແຫຼະພີ່ນ້ອງເອີຍ ທີ່ເພິ່ນວ່າອັນພໍ້ເຈັດຄົນຫັ້ນນະພີ່ນ້ອງ ແລ້ວບັດບໍ່ແມ່ນເນາະ. ແລ້ວກໍທາງລາຍງານທາງກູ້ໄພເພິ່ນບັດວ່າເຈີແຕ່ຫ້າຄົນເນາະ ເພິ່ນກໍຊິລະດົມເອົາທັງຫ້າຄົນອອກມາກ່ອນພີ່ນ້ອງເອີຍເນາະ. ວານນີ້ກໍລຸ້ນເບິດມື້ພີ່ນ້ອງເອີຍ ວ່າເພິ່ນຈະອອກມາໄດ້ຫຼືບໍ່ ແຕ່ກະດ້ວຍຄວາມທີ່ມັນຍາກລຳບາກເນາະ ກໍເຂົ້າໃຈທາງໜ່ວຍກູ້ໄພເລີຍພີ່ນ້ອງເອີຍ ເພາະວ່າຮູນ້ອຍໆນະພີ່ນ້ອງເອີຍ ກໍຄືນ້ອງຫຼືອ້າຍທີ່ວ່າບ່າວຍາວສຳພາດເມື່ອວານນີ້ແຫຼະພີ່ນ້ອງເອີຍ ທີ່ເພິ່ນມາຢືນເວົ້ານຳຫັ້ນແຫຼະ ຜູ້ທີ່ແກ້ເສື້ອນະ. ຊ່ວງມື້ຊ່ວງນີ້ເນາະ ລຳບາກເບິດເລີຍພີ່ນ້ອງເອີຍ ຄືໜ້າຊິເປັນຜະນັງຖ້ຳຫັ້ນແຫຼະພີ່ນ້ອງເອີຍ ທີ່ຖະຫຼອກປອກເປືອກເບິດແຖວນີ້ເນາະ. ແລ້ວທີ່ເຈົ້າໜ້າທີ່ເພິ່ນເຂົ້າໄປນະ ໜ່ວຍກູ້ໄພເພິ່ນເຂົ້າໄປນະ ຊ່ວງໃດທີ່ເພິ່ນຖ່າຍຄລິບໄດ້ນະ ຄືຊ່ວງກວ້າງໄດ໋ເພິ່ນນະພີ່ນ້ອງເອີຍ ຄືຊ່ວງທີ່ມັນແຄບໆນະ ມັນແຄບແຮງກວ່ານັ້ນອີກເພິ່ນນະ ມັນບໍ່ສາມາດຮອດຖ່າຍຄລິບອອກມາໃຫ້ເບິ່ງໄດ້ພີ່ນ້ອງເອີຍເນາະ ມັນແຄບແຮງເນາະ ຄັບແຄບແຮງ ກໍຍອມຮັບວ່າເພິ່ນເກັ່ງພີ່ນ້ອງເອີຍເນາະ ເພິ່ນເກັ່ງ ຊົມເຊີຍເລີຍພີ່ນ້ອງເອີຍ. ກໍທາງອັນໜ່ວຍກູ້ໄພໄທ ແລະກະທາງປະເທດນິວຊີແລນເນາະພີ່ນ້ອງເອີຍ ທີ່ເພິ່ນມາຊ່ອຍເຫຼືອ ຖືວ່າເກັ່ງ ຍິ່ງເພິ່ນແຮ່ງໂຕໃຫຍ່ຜູ້ນັ້ນພີ່ນ້ອງ ທາງອັນຝຣັ່ງເພິ່ນນະ ມຸດ ແລ້ວກໍມີແບບຄວາມພະຍາຍາມສູງນະພີ່ນ້ອງເອີຍ ຈັ່ງຈະອ້າຍນ້ອງເພິ່ນເວົ້າກັນນະ. ເອົາ ຂອບອົກຂອບໃຈຫຼາຍໆ ພີ່ນ້ອງເອີຍເນາະ ກໍມີແຕ່ເຮົາຊິເດີນທາງລົງໄປ ບັດນີ້ກໍມີແຕ່ວ່າຂອບບຸນຂອບຄຸນທາງພໍ່ແມ່ພີ່ນ້ອງທາງລ່ອງແຈ້ງຫຼາຍໆເນາະ ເພິ່ນກໍຖືວ່າຕ້ອນຮັບດີພີ່ນ້ອງເອີຍເນາະ ແລ້ວກໍເປັນກຳລັງໃຈໃຫ້ ແລ້ວກໍຂໍໂທດຂໍອະໄພທີ່ມາແບບບໍ່ໄດ້ບອກບໍ່ໄດ້ກ່າວເນາະ ມາແບບສາຍຟ້າແລບພີ່ນ້ອງເອີຍເນາະ ມາແບບບໍ່ໄດ້ນັດແນະກັນໄວ້ ຂໍໂທດຫຼາຍໆ ພີ່ນ້ອງເອີຍ. ດຽວເບິ່ງສະຖານະການລ່າສຸດກ່ອນ. ທຸກຄົນເຈີບັນຫາກ່ຽວກັບເວັບນີ້ບໍ່? ເສຍຄ່າສະໝັກເຮົາບໍ່ຫຼິ້ນ. ອາກາດ ອັບເດດອາກາດລ່າສຸດກໍແມ່ນຍັງບໍ່ມີຫຍັງເຄື່ອນໄຫວເນາະພີ່ນ້ອງເອີຍ. ເອົ້າ ດຽວຕຽມໂຕກ່ອນພີ່ນ້ອງເອີຍ ອອກເດີນທາງນຳກັນເນາະພີ່ນ້ອງເອີຍ ວ່າຊິຮອດຈັກໂມງແຫຼະພີ່ນ້ອງເອີຍ. ທາງບໍ່ຕຽງກໍ ປາໂທ້ ຍິງຍາວເລີຍນີ້ພີ່ນ້ອງ ວ່າຄືວ່າຊິໄປທາງລາວໃຕ້ ໄປງານແຕ່ງທາງບ່າວຕູນເນາະ ແລະ ນ້ອງບອງຫັ້ນແຫຼະພີ່ນ້ອງເອີຍ. ກະບໍ່ຍາວ ກະຄືຊິຍັງບໍ່ທັນໄດ້ເດີນທາງໄປໃສດອກພີ່ນ້ອງເອີຍ ເນື່ອງຈາກວ່າພໍ່ເຖົ້ານີ້ແຫຼະພີ່ນ້ອງເອີຍເນາະ. ໄປໆ ຊະພີ່ນ້ອງເອີຍ ດຽວຕຽມໂຕກັນເລີຍເນາະ. ເມື່ອຍເດ້ພີ່ນ້ອງເອີຍ ເມື່ອຍປວດເບິດ ແຂ້ງເບິດຂາ. ເມື່ອຄືນນີ້ກະປ່ຽນບ່າວຕຽງຂັບລົດປະມານຊົ່ວໂມງໜຶ່ງນີ້ພີ່ນ້ອງເອີຍ ແລ້ວກະບໍ່ໄຫວ ຝົນມັນຕົກແຮງ ແລ້ວກໍເລີຍພາກັນມາຈອດບ້ານພັກ ນອນເອົາເຫື່ອເອົາແຮງ ແລ້ວອອກເດີນທາງຕໍ່. ທາງບ່າວຕຽງກໍຊິແມ່ນໄປລາວໃຕ້ຕໍ່ອີກພີ່ນ້ອງ. ປາດໂທ້ ເອົາ ສູ້ໆເນາະ ທັງສອງກ້ຳສອງພາຍ ແຕ່ລະຜູ້ແຕ່ລະຄົນ. ສ່ວນທາງນ້ອງນິວກະຢ້ານເພິ່ນເມື່ອຍພີ່ນ້ອງ ເພາະວ່າຮ່າງກາຍເພິ່ນກໍຄືພີ່ນ້ອງຮູ້ຫັ້ນແຫຼະ ກໍຄືບໍ່ຄ່ອຍແຂງແຮງເນາະພີ່ນ້ອງ ຢ້ານເພິ່ນເປັນລົມເປັນແລ້ງແດ່. ກັບແບບເລັ່ງດ່ວນພີ່ນ້ອງເອີຍເນາະ. ເອົາ ມີແຕ່ວ່າແນວນັ້ນແຫຼະພີ່ນ້ອງເອີຍ ກໍຊິໄດ້ຕຽມໂຕອອກເດີນທາງພີ່ນ້ອງເອີຍເນາະ ກໍຄືເດີນທາງນຳກັນສາມໜຸ່ມພີ່ນ້ອງເອີຍເນາະ. ເດ ທາງບ່າວຕຽງເພິ່ນແຫຼະພີ່ນ້ອງເອີຍ ເດີນທາງຕໍ່ລາວໃຕ້ຍິງຍາວເລີຍເນາະ. ພັດລົມຂ້ອຍກໍ ປາດ ສຽງດັງໆ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຖ້າໃຜບໍ່ຊື່ນກະໝາກແງວຢູ່ພີ້ເດີນີ້ ໝາກແງວ ໝາກຕ້ອງ ນ້ຳຍາງຢູ່ເນາະ. ໄປ ພີ່ນ້ອງເອີຍ ມີແຕ່ຊິເລີ່ມອອກເດີນທາງ ພີ່ນ້ອງເອີຍເນາະ. ກໍຄືເມື່ອຄືນນີ້ກໍຝົນຕົກເຕັມເບິດນ້ຳນີ້ພີ່ນ້ອງນີ້ ຮອຍ ເບິ່ງຈາກຮອຍຝົນນີ້ ຮອຍນ້ຳນີ້ເຕັມຢູ່ເນາະ. ເອົາ ແນວນັ້ນແຫຼະພີ່ນ້ອງເອີຍ ມີແຕ່ວ່າເດີນທາງ ໝາກຕ້ອງເພິ່ນບໍ່ກິນເນາະເນາະ ເຕັມເບິດພີ່ນ້ອງເອີຍ. ໂອເຄ ພີ່ນ້ອງ ເປັນແນວໃດໝູ່ຄູ່ ເຕີມພະລັງ ເປັນແນວນີ້ແລ້ວ. ໃຊ່ ເອີ ໃຄຢູ່ ຢ່າເວົ້າຫຼາຍເນາະ ຢ່າເວົ້າຫຼາຍ ໃຄກວ່າເກົ່າບໍ່? ໄປຮອດວຽງຈັນກໍໄດ້. ເຮີ້ຍ ຊິວ່ານະ ເອີ ແລ້ວເພິ່ນຊິໄປລາວໃຕ້ອີກເດ້. ລືມ ໂອ້ຍ ເສຍດາຍຈ້ອຍໆ. ຍັງນະ ລືມຢາສັກຫົວຢູ່. ໂອ້ ໄປ ກັບໄປ ວ່າແລ້ວ ຢາສັກຫົວວິນພາດພຸ້ນ. ໂອ້ ມີເບິດແລ້ວ. ເອົາ ພີ່ນ້ອງເອີຍເນາະ ແບບ ມາແບບສາຍຟ້າແລບປະ ໃນລົດໃນລາງໜ້ອຍໜຶ່ງ ພີ່ນ້ອງເອີຍ ຊິອອກເມືອ ອອກເມືອແຫຼະ ພີ່ນ້ອງ ຄຸຍກັນໃນລົດເນາະ. ຍັງບໍ່ຕຽງ ເກືອບຂາດໝົດແລ້ວ. ໂອ້ໂທ້ ໂທດເລີຍອັນນີ້ ຍັງຂະໜົມປັງ ເນາະ ເອົານົມມາຫ້ວຍບໍ່ຍາວ ນົມຫວານຂົ້ນໃສ່ເລີຍບໍ່? ຮະ ທັງຫຍາບທັງເນົ່າແລ້ວຂ້ອຍວ່າ. ເອົ້າ ຖິ້ມໄດ້ບໍ່ເຮີ້ຍນະ? ເອີ ຄົນເຕີບເມືອບໍ່? ໄປ ເມືອ. ໄອ້ຖິ້ມໄປກາງທາງບໍ່ນີ້? ຮະ? ຖິ້ມໄປກາງທາງເລີຍ. ຖິ້ມລົງໄວ້ກາງທາງ ຖິ້ມມັນ ເອົາເມືອແຕ່ຕົວກັບຫົວໃຈພໍ. ຖິ້ມເກີບໄວ້ເລີຍເນາະ. ບາຍບາຍ ບາຍບາຍ. ສົ່ງ ແກະສົ່ງອອກ. ໄປໆໆ ພີ່ນ້ອງເອີຍເນາະ. ດຽວເມືອຕໍ່. ນອນບໍ່ຫຼັບພີ່ນ້ອງເອີຍເນາະ ຄືນນີ້ກະ ມື້ເຊົ້ານີ້ບໍ່ແມ່ນຄືນຊ້ຳ ຫຼັບພໍດີຊົ່ວໂມງດຽວ. ຫຼັບຢູ່ ແບບເຮົານອນຫຼັບແບບວ່າ ເອີ້ນວ່າຫຍັງ ນອນລະເວງວ່າຊັ້ນຊະ. ເອົາ ແບບເຮົານັດກັບໝູ່ໄວ້ແຫຼະ ເຊັ່ນແບບຫຼັບລຶກແຫຼະ ນອນລະເວງໄປເລີຍນະ ນອນລະບາດລະແວງ ຢ້ານໝູ່ເມືອປະບໍ່ ຫຼືວ່າແນວໃດ? ບໍ່ແມ່ນຢ້ານໝູ່ເມືອປະດອກ ຢ້ານບໍ່ທັນໝູ່ບໍ່ ຫຼືວ່າແນວໃດ? ເອົາ ເນາະ ຫຼືວ່າແນວໃດ? ຂ້ອຍກໍບໍ່ເຂົ້າໃຈເຈົ້າຂອງຄືກັນນະ ແບບເຮົາ ເອີ ກະເຂົ້າໃຈ ຢ້ານແບບວ່າ ກະໃຫ້ມັນທັນການນຳໝູ່ນະ ຢ້ານໝູ່ມາເຄາະມາຫຍັງ ເອີ ໃຫ້ລຸກອາບນ້ຳໃນ ຢ້ານໝູ່ຄອງປະມານນີ້ນະ ຕຽມການ ເຂົ້າໃຈ ເຂົ້າໃຈອາລົມຢູ່. ກໍເລີຍແບບນອນຫຼັບຕື່ນໆ ຕື່ນແຕ່ 8 ໂມງພຸ້ນ. ແລ້ວຄືຂ້ອຍນີ້ ສາເຫດທີ່ຂ້ອຍແບບ ຖ້າສົມມຸດວ່າຂ້ອຍເມືອ ຖ້າສົມມຸດວ່າເຮົາເມືອມັນພັດຊ້າເນາະ ຝົນຕົກເບິດຄືນເລີຍພີ່ນ້ອງເອີຍ. ໂດຍ. ມັນກໍຊ່ຳບໍ່ໄດ້ ມັນກໍຄືເກົ່າເນາະ. ແລ້ວບັດນີ້ ເຮົາວ່າບໍ່ໄດ້ນອນຕິ? ແມ່ນ້ອງບິວກໍເວົ້າວ່າຢູ່ພຸ້ນກໍຕົກໄດ໋. ໂອ້ ຢູ່ພຸ້ນກໍຕົກ ບັດນີ້ນະ ໂອ້ ຕົກເບິດນະເນາະ. ແມ່ນ ຄືຍາວເລີຍນະ. ຕົກເບິດຢູ່. ຖ້າເຮົາເມືອຮອດຊ່ວຍ ສົມມຸດ 9 ໂມງ 10 ໂມງອະ 10 ໂມງ ມັນກໍບໍ່ແຕກຕ່າງຫຍັງກັນຕິ. ແມ່ນ 10 ໂມງ 11 ໂມງນີ້ ຂ້ອຍນອນບໍ່ຫຼັບໄດ໋ ຮອດພຸ້ນໄດ໋ ບັດນີ້ ຄືວ່າເຮົານອນຕື່ນ ຕື່ນຍາວໄດ໋ ບັດນີ້ມັນກະເທີນຫັ້ນນະ. ໂດຍ. ອັນນີ້ແຄ່ນີ້ເຮົາເມືອບໍ່ນອນກໍໄດ້ ເຮົາໄດ້ນອນໄດ້ຈັກ 3 4 5 ຊົ່ວໂມງ ແລ້ວກໍໂອເຄ. ເຈົ້າ ພີ່ນ້ອງເອີຍເນາະ ກໍຄືຝົນຕົກຕັ້ງແຕ່ອອກມາ ພີ່ນ້ອງເອີຍເນາະ. ຕອນເຮົາອອກມານະ ເຮົາກໍບໍ່ໄດ້ຄິດວ່າມັນຊິຕົກດອກ ພີ່ນ້ອງເອີຍ ແຕ່ມັນຕົກຍາວຈົນແບບ ກໍດີທີ່ອອກມາວິດກ່ອນເນາະ ເນາະ. ອອກມາວິດມັນຍັງຍາກເນາະ. ຊັ້ນຍັງຊິຍາກເລີຍ. ແມ່ນໆໆ ກັບແບບບໍ່ໄດ້ແຈ້ງການເລີຍນະ ພີ່ນ້ອງເອີຍ ແບບວ່າກະທັນຫັນເນາະ. ບວກກັບທາງບໍ່ຕຽງເພິ່ນກໍຊິໄປລາວໃຕ້ ແລ້ວກະທາງບໍ່ຍາວບັດພໍ່ເຖົ້າເຂົ້າໂຮງຢູ່ໂຮງໝໍນຳແດ່ນະ ພີ່ນ້ອງເອີຍເນາະ. ເຮົາກະຊິວ່າຈັ່ງໃດ ເອົາຄົນໃນຄອບຄົວເຮົາກ່ອນນະ. ກັບມັນຢູ່ເຮົາ ກັບເຮົາຢູ່ພຸ້ນ ເຮົາກະຈັກຊິຊ່ອຍສ່ຳໃດເນາະ. ໂດຍ. ເພາະວ່າມັນໜ້າທີ່ເຮົາກະມອບໃຫ້ເພິ່ນເບິດແລ້ວເດ້. ເພາະວ່າເຮົາເຂົ້າຊ່ອຍຫຍັງເພິ່ນບໍ່ໄດ້ຫຼາຍນະ ພີ່ນ້ອງເອີຍ. ສ່ວນມາກກໍມີແຕ່ເພິ່ນນັ້ນແຫຼະເນາະ. ເອົາ ຈັ່ງວ່າກັນອີກເທື່ອ ກິນໝາກຫຸ່ງສຸກກະແວ່ໃຫ້ແດ່ເດີ. ກິນໝາກຫຸ່ງສຸກບໍ່? ເພິ່ນວ່າພໍ່ເຖົ້າຢາກ ອໍ ຢາກກິນບໍ່ໄດ້ ແຕ່ວ່າຄຶດຢາກໃນປາກ ຊື້ມາໃຫ້ເພິ່ນຊື່ໆນະ. ເປັນແບບນີ້ກໍເຈັບທ້ອງ ພີ່ນ້ອງເອີຍເນາະ. ເປັນຈັ່ງໃດມາເບິ່ງນຳກັນ ຕົວຈິງຈັ່ງວ່າກັນທີໜຶ່ງ. ໄປຊະ ພີ່ນ້ອງເອີຍເນາະ ເດີນທາງນຳກັນ. ທາງບໍ່ຕຽງກໍຊິເດີນທາງລາວໃຕ້ຕໍ່ ພີ່ນ້ອງເອີຍ. ໄປຊື້ຢູ່ເຊໂນພຸ້ນແຫຼະ. ບໍ່ ຢ້ານວ່າມີນຳທາງຫັ້ນນະ ນຳທາງ ແບບວ່າ ໃຫ້ເຈົ້າລົງໄປເບິ່ງນຳເລີຍນະ. ໄປຊະ ຢູ່ດີມີແຮງ ພີ່ນ້ອງເອີຍ ຈັ່ງວ່າກັນອີກເທື່ອໜຶ່ງເນາະ. ຕອນນີ້ກະເລີຍປາກກະດິງມາແລ້ວ ພີ່ນ້ອງເອີຍເນາະ. ເລີຍແລ້ວນ້ອງເອີຍ. ຈະເລີຍແຕ່ຄືນນີ້ບໍ່? ເລີຍ ເລີຍແລ້ວ. ຂັບລົດມີແຕ່ 60 ໜຶ່ງ ພີ່ນ້ອງເອີຍ. ເອົາ ຈັ່ງວ່າກັນເທື່ອໜຶ່ງ. ເບິ່ງຢູ່. ມັນບໍ່